ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ນາຍົກລັດຖະມົນຕີຂອງໂປແລນກຳລັງກ່າວຫານາຍົກລັດຖະມົນຕີຂອງຮັງກາຣີ ທ່ານ ວິກເຕີ ອໍບານ ວ່າ ທ່ານກຳລັງຊ່ວຍເຫຼືອປະທານາທິບໍດີປູຕິນຂອງຣັດເຊຍ. ແຕ່ທ່ານ ວິກເຕີ ອໍບານ ກໍໄດ້ອອກມາປະກາດສວນກັບທັນທີວ່າ ຂ້າພະເຈົ້າຮັບຜິດຊອບພຽງປະຊາຊົນຊາວຮັງກາຣີເທົ່ານັ້ນ. ຄວາມຕຶງຄຽດໃນສະຫະພາບຢູໂຣບໄດ້ປະທຸຂຶ້ນອີກຄັ້ງໃນມື້ວັນທີ 20 ກຸມພາທີ່ຜ່ານມານີ້ ຫຼັງຈາກທີ່ ໂດນັລ ທຣັມ ນາຍົກລັດຖະມົນຕີຂອງໂປແລນ ໄດ້ອອກມາວິພາກວິຈານທ່ານ ວິກເຕີ ອໍບານ ນາຍົກລັດຖະມົນຕີຂອງຮັງກາຣີຢ່າງຮຸນແຮງ. ສາເຫດທີ່ເຮັດໃຫ້ເກີດການປະທະກັນລະຫວ່າງນາຍົກລັດຖະມົນຕີຂອງໂປແລນ ແລະ ຮັງກາຣີນັ້ນ ກໍສືບເນື່ອງມາຈາກການທີ່ຮັງກາຣີນັ້ນໃຊ້ສິດທິໃນການວີໂຕ້ໃນການລົງປະຊາມະຕິຂອງສະຫະພາບຢູໂຣບ ກ່ຽວກັບການບລັອກແພັກເກດເງິນຊ່ວຍເຫຼືອຢູເຄຣນຈຳນວນ 90 ພັນລ້ານໂດລາສະຫະລັດໃຫ້ແກ່ຢູເຄຣນນັ້ນເອງ. ໂດຍນາຍົກລັດຖະມົນຕີຂອງໂປແລນໄດ້ກ່າວຫາໃຫ້ນາຍົກລັດຖະມົນຕີຂອງຮັງກາຣີໂດຍຕົງວ່າ ວິກເຕີ ອໍບານ ນັ້ນກຳລັງຫຼິ້ນເຂົ້າທາງທ່ານ ປູຕິນ. ການວີໂຕ້ຄັ້ງນີ້ຄືການຊ່ວຍເຫຼືອໃຫ້ຣັດເຊຍນັ້ນໄດ້ປຽບໃນການຕໍ່ສູ້ກັບຢູເຄຣນນັ້ນເອງ. ພ້ອມກັນນັ້ນ, ເຂົາກໍຍັງໄດ້ເຕືອນໄປຍັງນາຍົກລັດຖະມົນຕີ ວິກເຕີ ອໍບານ ຂອງຮັງກາຣີວ່າ ຖ້າວ່າເງິນກູ້ ຫຼືວ່າເງິນຊ່ວຍເຫຼືອໃຫ້ກັບຢູເຄຣນລ່າຊ້ານັ້ນ, ຢູເຄຣນອາດຈະປະເຊີນກັບວິກິດການທາງດ້ານການເງິນທີ່ຮຸນແຮງໃນບໍ່ພໍເທົ່າໃດເດືອນຂ້າງໜ້ານີ້ ແລະ ກໍອາດຈະສົ່ງຜົນກະທົບຕໍ່ຄວາມຊ່ວຍເຫຼືອຈາກ IMF ໄດ້ເຊັ່ນດຽວກັນ. ຂະນະດຽວກັນ, ທ່ານ ວິກເຕີ ອໍບານ ນາຍົກລັດຖະມົນຕີຂອງຮັງກາຣີ ກໍໄດ້ຕອບກັບແບບສັ້ນໆຕໍ່ນາຍົກລັດຖະມົນຕີຂອງໂປແລນວ່າ ຂ້າພະເຈົ້າຈະຮັບຜິດຊອບຕໍ່ຜົນປະໂຫຍດຂອງປະຊາຊົນຊາວຮັງກາຣີເທົ່ານັ້ນ, ບໍ່ແມ່ນຜົນປະໂຫຍດຂອງຊາດອື່ນ. ເຊິ່ງການກ່າວຕອບໂຕ້ແບບສັ້ນໆຂອງທ່ານ ວິກເຕີ ອໍບານ ນັ້ນ ມັນສະທ້ອນເຖິງແນວຄວາມຄິດຂອງຮັງກາຣີ ຫຼື ເວົ້າງ່າຍໆວ່າ ປະເທດຮັງກາຣີຕ້ອງມາກ່ອນນັ້ນເອງ. ຊາວຮັງກາຣີ ຫຼື ປະເທດຮັງກາຣີນັ້ນ ຈະບໍ່ຍອມຖືກກົດດັນໃຫ້ສະໜັບສະໜູນງົບປະມານທີ່ລັດຖະບານຂອງຕົນເອງເຫັນວ່າເປັນພາລະຕໍ່ລະບົບເສດຖະກິດຂອງປະເທດຕົນ. ສຳລັບປະເທດຮັງກາຣີ ຫຼື ບູດາເປສແລ້ວ, ສົງຄາມຂອງຢູເຄຣນນັ້ນບໍ່ແມ່ນສົງຄາມຂອງຮັງກາຣີ ແລະ ພາສີຂອງປະຊາຊົນຊາວຮັງກາຣີນັ້ນບໍ່ຄວນໄປທຸ່ມເທໃຫ້ກັບປະເທດອື່ນ ຫຼື ແບກຮັບພາລະຂອງປະເທດອື່ນແຕ່ຢ່າງໃດ. ໃນທ່າມກາງຄວາມຂັດແຍ່ງ ຫຼືວ່າຄວາມແຕກແຍກລະຫວ່າງຮັງກາຣີກັບໂປແລນນັ້ນ, ກໍມີອີກປະເທດໜຶ່ງທີ່ໜ້າຈັບຕາໃນສະຫະພາບຢູໂຣບ, ນັ້ນກໍຄື ກ່ອນສົງຄາມລະຫວ່າງຣັດເຊຍກັບຢູເຄຣນຈະເລີ່ມຕົ້ນຂຶ້ນນັ້ນ, ອີຕາລີເພິ່ງພາການນຳເຂົ້າພະລັງງານຈາກຣັດເຊຍສູງເຖິງ 40 ເປີເຊັນ. ຫຼັງຈາກຕັດການນຳເຂົ້າພະລັງງານ, ໂດຍສະເພາະແມ່ນຕັດກາດທຳມະຊາດຈາກປະເທດຣັດເຊຍແລ້ວ, ຕົ້ນທຶນພະລັງງານ ຫຼືວ່າຕົ້ນທຶນການຜະລິດຕ່າງໆໃນປະເທດອີຕາລີນັ້ນໄດ້ເພີ່ມສູງຂຶ້ນເປັນເງົາຕາມຕົວ. ພ້ອມກັນນັ້ນ, ອຸດສາຫະກຳໜັກປະເພດຕ່າງໆຂອງອີຕາລີນັ້ນກໍໄດ້ຮັບຜົນກະທົບໄປຕາມໆກັນ. ເຊິ່ງໃນເມື່ອກ່ອນນັ້ນ, ທ່ານ ເມໂລນີ ນາຍົກລັດຖະມົນຕີຂອງອີຕາລີ ເຄີຍໄດ້ໃຫ້ການສະໜັບສະໜູນຢູເຄຣນຢ່າງແຂງຂັນ. ແຕ່ມາຮອດເວລານີ້, ທ່ານໄດ້ມີການສົ່ງສັນຍານເປີດກວ້າງການເຈລະຈາລະຫວ່າງຣັດເຊຍກັບຢູເຄຣນ ຫຼື ຣັດເຊຍກັບຝ່າຍອື່ນໆຫຼາຍຂຶ້ນ. ໂດຍທ່ານໄດ້ເນັ້ນຢ້ຳວ່າ ຢູໂຣບນັ້ນຕ້ອງໄດ້ຫາທາງອອກຂອງສົງຄາມຄວາມຂັດແຍ່ງລະຫວ່າງຣັດເຊຍກັບຢູເຄຣນນັ້ນແບບຍືນຍົງ, ບໍ່ແມ່ນພຽງເດີນໜ້າສົ່ງອາວຸດໃຫ້ກັບຢູເຄຣນຢ່າງຕໍ່ເນື່ອງເທົ່ານັ້ນ. ແລະ ພາຍໃນປະເທດອີຕາລີກໍເຊັ່ນດຽວກັນ, ເລີ່ມມີສຽງຮຽກຮ້ອງໃຫ້ຍຸຕິສົງຄາມ ແລະ ຫັນມາເຈລະຈາກັບຣັດເຊຍຫຼາຍຂຶ້ນ, ໂດຍສະເພາະແມ່ນພາກທຸລະກິດ ແລະ ປະຊາຊົນທີ່ໄດ້ຮັບຜົນກະທົບຈາກສົງຄາມຄວາມຂັດແຍ່ງລະຫວ່າງຣັດເຊຍກັບຢູເຄຣນນັ້ນເອງ. ສິ່ງນີ້ຖືເປັນຮອຍແຕກແຍກໃນສະຫະພາບຢູໂຣບ. ໃນກໍລະນີທີ່ປະເທດຮັງກາຣີວີໂຕ້ແພັກເກດການຊ່ວຍເຫຼືອປະເທດຢູເຄຣນນັ້ນ, ບໍ່ແມ່ນພຽງແຕ່ຂໍ້ພິພາດທາງດ້ານງົບປະມານເທົ່ານັ້ນ, ແຕ່ມັນໄດ້ສະທ້ອນເຖິງແນວຄວາມຄິດ ຫຼືວ່ານະໂຍບາຍທີ່ເປັນຍຸດທະສາດພາຍໃນສະຫະພາບ EU. ເຊິ່ງໂປແລນເອງເຫັນວ່າການສະໜັບສະໜູນຢູເຄຣນນັ້ນຄືເລື່ອງຄວາມໝັ້ນຄົງໂດຍຕົງ, ແຕ່ຮັງກາຣີກັບເຫັນພຽງຜົນປະໂຫຍດຂອງປະເທດຕົນເອງເທົ່ານັ້ນ. ສ່ວນວ່າອີຕາລີນັ້ນກໍກຳລັງປະເຊີນກັບແຮງກົດດັນທາງດ້ານເສດຖະກິດພາຍໃນປະເທດຂອງຕົນເອງ ແລະ ສົ່ງຜົນເຮັດໃຫ້ທິດທາງທາງການເມືອງພາຍໃນປະເທດນັ້ນກໍມີທ່າທີປ່ຽນແປງໄປ, ຈາກເມື່ອກ່ອນເຄີຍໃຫ້ການສະໜັບສະໜູນຢູເຄຣນ, ແຕ່ມາຮອດເວລານີ້ທ່າທີດັ່ງກ່າວນັ້ນກັບລົດໜ້ອຍຖອຍລົງ, ທ່ານຜູ້ຊົມ. ສະຫຼຸບແລ້ວມາຮອດເວລານີ້ ຢູໂຣບນັ້ນບໍ່ທັນແຕກແຍກ, ແຕ່ການຂາດຄວາມເປັນເອກະພາບພາຍໃນສະຫະພາບຢູໂຣບນັ້ນກຳລັງຖືກທົດສອບຢ່າງໜັກໜ່ວງ. ເມື່ອແຕ່ລະປະເທດນັ້ນເລີ່ມຄຳນວນ ຫຼືວ່າຄິດໄລ່ກ່ຽວກັບຕົ້ນທຶນຂອງສົງຄາມຄວາມຂັດແຍ່ງທີ່ເກີດຂຶ້ນລະຫວ່າງຣັດເຊຍກັບຢູເຄຣນນັ້ນ ວ່າເງິນທີ່ຕົນເອງຊ່ວຍເຫຼືອ ແລະ ໃຫ້ການສະໜັບສະໜູນຢູເຄຣນນັ້ນ ມັນຄຸ້ມຄ່າຫຼືບໍ່ ເພາະມັນຕ້ອງແລກມາດ້ວຍຜົນປະໂຫຍດພາຍໃນປະເທດຂອງຕົນເອງຢ່າງໜັກໜ່ວງ ແລະ ການເມືອງຂອງແຕ່ລະປະເທດພາຍໃນສະຫະພາບຢູໂຣບນັ້ນ ຈະເປັນຕົວກຳນົດທິດທາງຄວາມເປັນໄປຂອງສະຫະພາບຢູໂຣບ ຫຼາຍກວ່າວາທະກຳຄວາມເປັນອັນໜຶ່ງອັນດຽວກັນ ແລະ ນັ້ນມັນກໍອາດຈະກາຍເປັນປັດໄຈສຳຄັນຕໍ່ທິດທາງຂອງສົງຄາມລະຫວ່າງຣັດເຊຍກັບຢູເຄຣນກໍເປັນໄປໄດ້ ທ່ານຜູ້ຊົມ. ເຊິ່ງໃນໄລຍະຜ່ານມານັ້ນ ຮັງກາຣີ ແລະ ສະໂລວາກີນັ້ນ ກໍໄດ້ສະແດງໂຕຄັດຄ້ານການເຮັດສົງຄາມລະຫວ່າງຣັດເຊຍກັບຢູເຄຣນມາໂດຍຕະຫຼອດ ເພາະທ່ານ ວິກເຕີ ອໍບານ ນາຍົກລັດຖະມົນຕີຂອງຮັງກາຣີ ແລະ ທ່ານ ຟິກໂກ ນາຍົກລັດຖະມົນຕີຂອງສະໂລວາເກຍນັ້ນ ເຄີຍໄດ້ອອກມາກ່າວຕະຫຼອດວ່າ ການໃຫ້ການສະໜັບສະໜູນທາງດ້ານການເງິນ ແລະ ອາວຸດຍຸດໂທປະກອນຕ່າງໆ ໃຫ້ກັບຢູເຄຣນຕໍ່ສູ້ກັບຣັດເຊຍນັ້ນ ບໍ່ຕ່າງຫຍັງກັບງົມເຂັມໃນມະຫາສະໝຸດ. ນັ້ນໝາຍຄວາມວ່າ ເປີເຊັນທີ່ຢູເຄຣນຈະສາມາດເອົາຊະນະຣັດເຊຍໄດ້ນັ້ນ ແທບເປັນສູນ ທ່ານຜູ້ຊົມ. ເພາະສະນັ້ນ ສອງປະເທດນີ້ຈຶ່ງຄັດຄ້ານມາໂດຍຕະຫຼອດ. ຍິ່ງໄປກວ່ານັ້ນ, ເງິນກູ້ທີ່ສະຫະພາບຢູໂຣບຈະປ່ອຍກູ້ໃຫ້ກັບຢູເຄຣນ 90 ພັນລ້ານໂດລານັ້ນ, ນັ້ນມັນໝາຍຄວາມວ່າບັນດາປະເທດຕ່າງໆໃນສະຫະພາບຢູໂຣບນັ້ນ ກໍຈະໄດ້ຮັບພາລະເງິນກູ້ຂອງຢູເຄຣນ 90 ພັນລ້ານນີ້ເຊັ່ນດຽວກັນ ທ່ານຜູ້ຊົມ. ແລະ ໃນອະນາຄົດ ຖ້າຫາກວ່າຢູເຄຣນນັ້ນບໍ່ສາມາດໃຊ້ແທນຄືນເງິນກູ້ 90 ພັນລ້ານໂດລານີ້ໄດ້, ເງິນດັ່ງກ່າວນັ້ນກໍຈະກາຍເປັນໜີ້ເສຍຂອງປະເທດຕ່າງໆໃນສະຫະພາບຢູໂຣບແບບອັດຕະໂນມັດ ທ່ານຜູ້ຊົມ. ເພາະສະນັ້ນ ທ່ານ ວິກເຕີ ອໍບານ ແລະ ທ່ານ ຟິໂກ ຊິນນັ້ນ ຈຶ່ງບໍ່ເຫັນດີເຫັນງາມກັບການປ່ອຍກູ້ໃຫ້ກັບຢູເຄຣນໃນຄັ້ງນີ້ນັ້ນເອງ ທ່ານຜູ້ຊົມ. ສະບາຍດີ.